ຈົ້າ ສະບາຍດີ. ໃນວິດີໂອນີ້ເນາະ ຂ້າພະເຈົ້າຈະມາແນະນຳກ່ຽວກັບການທີ່ວ່າເຮົາຊິເຂົ້າປ້ອນ ແລ້ວກໍດຶງຂໍ້ມູນຂອງໂພຊະນາການເນາະ ເຊິ່ງເຮົາຕ້ອງເຂົ້າເວັບຕົວນີ້ເນາະ. ເວັບຕົວນີ້ລະແມ່ນເວັບຂອງຕົວປ້ອນຂໍ້ມູນໂພຊະນາການລາຍເດືອນ. ກ່ອນອື່ນໝົດເຮົາກໍເຂົ້າລະບົບກ່ອນເນາະ. ໂອເຄ ຫຼັງຈາກທີ່ວ່າເຮົາຕີ username password ເຂົ້າໄປແລ້ວ ເຮົາກໍກົດ login ແລ້ວເຮົາຈະໄປທີ່ແອັບປ້ອນຂໍ້ມູນເບິ່ງກ່ອນເນາະ ວ່າໜ້າຕາການປ້ອນຂໍ້ມູນເປັນແນວໃດ. ແບບຟອມຂອງອັນໂພຊະນາການເນາະ ຈະນອນຢູ່ໃນແບບຟອມດຽວກັນຂອງພໍ່ແມ່ ແລະ ເດັກ. ເຮົາມາເບິ່ງ ອັນນີ້ເປັນຂໍ້ມູນຈິງເນາະ ທີ່ວ່າເຂົາເຈົ້າໄດ້ປ້ອນເຂົ້າມາ. ເຊິ່ງພາກນີ້ຈະແມ່ນຂໍ້ມູນແມ່ ແລະ ເດັກເນາະ ແລະ ພາກນີ້ວາງແຜນຄອບຄົວ. ໂພຊະນາການຈະຢູ່ແທັບທີ 3 ແລະ ແທັບທີ 4 ເນາະ. ຢູ່ໃນນີ້ກໍຈະມີຈຳນວນເດັກມາກວດທັງໝົດ, ຈຳນວນເດັກທີ່ໄດ້ຮັບກັ່ນກອງທັງໝົດເນາະ, ລວມໄປຈົນຮອດຈຳນວນເດັກທີ່ມາກວດຄັ້ງທຳອິດ ກ່ຽວກັບເລື່ອງໂພຊະນາການຂອງນ້ຳໜັກຕໍ່ອາຍຸເນາະ ຈະມີສາມຂັ້ນເທົ່ານີ້. ສ່ວນທີ່ເຫຼືອກໍຈະແມ່ນຂອງຕົວນ້ຳໜັກຕໍ່ລວງສູງເນາະ ກໍຈະມີສອງ ສີ່ ຫົກ ເຈັດເນາະ ເຈັດຕົວ data element ແລ້ວກໍໂຕລວງສູງຕໍ່ອາຍຸກໍຈະມີສາມ. ນອກຈາກນັ້ນກໍຈະມີວິຕາມິນ A ເນາະ ແລ້ວກໍຈະມີການເກັບຂໍ້ມູນຂອງຢາຂ້າແມ່ທ້ອງເນາະ ແລ້ວກໍຈະມີຂອງເດັກຜິດປົກກະຕິດ້ານພັດທະນາການເນາະ ໝາຍຄວາມວ່າພັດທະນາການຊ້າ ແລ້ວກໍຈະມີການກະຕຸ້ນປິ່ນປົວທາງດ້ານພັດທະນາການເນາະ. ເຊິ່ງຂໍ້ມູນນີ້ຈະແມ່ນຂໍ້ມູນທີ່ວ່າໝົດເດືອນແລ້ວ ເຂົາເຈົ້າຈຶ່ງສະຫຼຸບເຂົ້າມາປ້ອນໃນນີ້ເນາະ. ຈະມີສະຖານທີ່ບໍລິການ ແລະ ຈະມີເຄື່ອນທີ່ເນາະ. ເບິ່ງເດັກເຈັບກໍເຊັ່ນກັນເນາະ, ເດັກເຈັບກໍຈະມີຈຳນວນຖອກທ້ອງຫຍັງຕ່າງໆ ຈົນຮອດມີ ກກ ເນາະ ເດັກນ້ອຍທີ່ເປັນ ທີ່ຖອກທ້ອງ ແລະ ອັກເສບ ປອດອັກເສບ. ຂ ຂ ຈະແມ່ນເດັກຂາດສານອາຫານ. ໃນການເກັບຕົວລາຍເດືອນກໍຈະມີປະມານສ່ຳນີ້ເນາະ. ເດັກເຈັບບໍ່ມີຂໍ້ມູນ ແຕ່ວ່າເດັກດີມີນະ. ໝາຍຄວາມວ່າ ໂຮງໝໍມະໂຫສົດນີ້ບໍ່ມີເດັກເຈັບເນາະ. ທີນີ້ເຮົາມາເບິ່ງໃນການດຶງບົດລາຍງານ. ເຮົາຈະເຂົ້າໄປທີ່ແອັບການສ້າງຮູບພາບ. ການສ້າງຮູບພາບນີ້ເຮົາສາມາດເຮັດໄດ້ຫຼາຍຮູບແບບ ກໍຄືຮູບແບບ pivot table ບໍເນາະ ຫຼືວ່າ ton ບໍ ຫຼືວ່າແບບ bar chart ແບບຫຍັງຕ່າງໆເນາະ ຫຼືວ່າ scatter ກໍໄດ້ເນາະ. ສົມມຸດວ່າເຮົາຢາກດຶງຂໍ້ມູນເປັນແຖວ ເປັນ pivot table ກ່ອນເນາະ. ເຮົາກໍມາເລືອກອົງປະກອບຂໍ້ມູນ ກໍກຸ່ມກ່ຽວກັບແມ່ ແລະ ເດັກເນາະ. ແມ່ ແລະ ເດັກ ຕົວລຸ່ມ ແຜນຄອບຄົວ ໂພຊະນາການຢູ່ນີ້ ຈຳນວນເດັກທັງໝົດ ສົມມຸດວ່າເຮົາເອົາທັງໝົດເນາະ ເອົາປີນີ້ຊະ ທົ່ວປະເທດແຍກເປັນແຂວງ. ເຮົາກໍຊິໄດ້ຂໍ້ມູນປະມານແບບນີ້ ເຮົາກໍມາປັບໂຄງຮ່າງໃຫ້ມັນງາມຂຶ້ນເນາະ. ແລ້ວເຮົາກໍຈະໄດ້ປະມານແບບນີ້ ຄືຈຳນວນເດັກທີ່ມາກວດຄັ້ງທຳອິດຫຼາຍກວ່າບວກ 2 SD ເນາະ ຫຼືວ່າຈຳນວນຫຍັງຕ່າງໆນີ້ມີເນາະ. ຈຳນວນ ມັນ ຈະມີຈຳນວນອັນນ່າ ພັດທະນາການຊ້າເນາະ ແລ້ວກໍຈຳນວນເດັກທີ່ພັດທະນາການຊ້າ ແລະ ມີການປິ່ນປົວເນາະ ຈະໄດ້ຂໍ້ມູນປະມານແບບນີ້ ເຊິ່ງຂໍ້ມູນນີ້ເຮົາກໍສາມາດດາວໂຫຼດອອກມາໄດ້ເນາະ ຫຼືຖ້າຫາກວ່າເຮົາຢາກໄດ້ແຕ່ທົ່ວປະເທດເນາະ ກໍຕ້ອງເລືອກອັນນີ້ ແລ້ວກົດປັບປຸງ ແລ້ວເຮົາເຮັດເປັນແທ່ງ ປຶບ ຫາຂໍ້ມູນ filter by ຂໍ້ມູນ ເຫັນ ສົ່ງໄປລະ ຖືກແລ້ວ ໂອເຄ ເຮົາກໍຈະເຫັນຂໍ້ມູນປະມານແບບນີ້ຂຶ້ນມາ ໃນຂອບເຂດທົ່ວປະເທດນະ ເປັນແທ່ງ ເປັນແທ່ງຂຶ້ນມາເລີຍ ຫຼືວ່າເຮົາຢາກໄດ້ແຕ່ຂໍ້ມູນດຽວ ແລ້ວເຮົາຊິໃຊ້ໃນຮູບແບບນີ້ເນາະ scatter ກໍຄືເຮົາຢາກເບິ່ງ outlier ເຮົາກໍສາມາດເຮັດໄດ້ເນາະ. ເຮົາຊິເອົາຂໍ້ມູນອອກກ່ອນ ເຮົາ ໂອເຄ ມັນເລືອກ auto ໃຫ້ເຮົາແລ້ວໜຶ່ງ. ແບບ scatter ນີ້ເນາະ ອັນນີ້ແມ່ນເຮົາເອົາແຕ່ທົ່ວປະເທດນະ ທົ່ວປະເທດເຮົາກໍຈະເຫັນແຕ່ ມີແຕ່ຈຸດດຽວນະ ມັນຈະໄດ້ຂໍ້ມູນຈຳນວນເດັກມາກວດທັງໝົດເນາະ ຈຳນວນອັນເດັກຊາຍທີ່ໄດ້ຮັບການກວດ ເດັກດີທັງໝົດ ທຽບໃສ່ຈຳນວນເດັກທີ່ມາກວດທັງໝົດນະ. ໂຕນີ້ແມ່ນຈຳນວນເດັກດີທີ່ມາກວດເດີ. ເຮົາມາເບິ່ງ ສົມມຸດວ່າເຮົາແຍກເປັນແຂວງເນາະ ແຍກເປັນແຂວງ ເຮົາກໍຈະໄດ້ເປັນຈຸດ ເຮົາກໍຈະເຫັນວ່າແຂວງທີ່ມາບໍລິການມີຕົວເລກຕ່ຳສຸດເນາະ ທີ່ວ່າມີຕົວເລກເດັກມາບໍລິການຕ່ຳສຸດແມ່ນໄຊສົມບູນເນາະ ທັງໝົດມີ 2,000 ຄົນ ແລະ ມາບໍລິການເພດຊາຍເນາະ ແມ່ນມີ 981 ກໍລຽນລຳດັບມາ ເຮົາມາເບິ່ງແຖວກາງໆນີ້ ກໍຈະມີແມ່ນຫຼວງພະບາງເນາະ ມີເດັກດີທັງໝົດແມ່ນ 29 ແລະ ມາບໍລິການ ທີ່ວ່ານັບເປັນເດັກດີເພດຊາຍນີ້ແມ່ນມີ 14 ກໍເຄິ່ງໜຶ່ງເນາະ ຊິທຽບໄປກໍເຄິ່ງໜຶ່ງ. ຖັດມາສາລະວັນເນາະ ສາລະວັນແມ່ນມີຫຼາຍກວ່າໝູ່ເນາະ ຈຳນວນເດັກທີ່ມາກວດມີ 62,000 ທັງໝົດເນາະ ແລະ ມີເດັກດີທີ່ເປັນເພດຊາຍ 31 ກໍຖືວ່າເຄິ່ງໜຶ່ງຄືກັນ. ເຮົາສາມາດເຮັດໄດ້ແບບນີ້ເນາະ ໃນເບື້ອງການວິເຄາະຂໍ້ມູນ ຫຼືວ່າເຮົາຊິເອົາແບບອື່ນໆກໍໄດ້ເນາະ ແບບ year over year ການສົມທຽບລະຫວ່າງຫຼາຍປີເນາະ. ສົມມຸດວ່າເຮົາຢາກໄດ້ວ່າຈຳນວນເດັກ ເຮົາມາລອງ ຈຳນວນເດັກທີ່ວ່າມາກວດທັງໝົດ ທີ່ວ່າເປັນເດັກດີເນາະ ທີ່ມາກວດທັງໝົດຫັ້ນ ເຮົາຢາກໄດ້ວ່າຢູ່ໃນເດືອນໃດເນາະ ໃນປີໃດມີຫຼາຍກວ່າກັນ ແລ້ວກໍເສັ້ນກຣາຟເປັນແນວໃດ ເຮົາກໍສາມາດມາເອົາຢູ່ນີ້ໄດ້ເນາະ. ອັນນີ້ແມ່ນສົມທຽບລະຫວ່າງ 2 ປີ ແມ່ນປີນີ້ກັບປີກາຍເນາະ ສົມມຸດວ່າເຮົາຢາກເອົາ ເມື່ອກີ້ມັນຈະເປັນໂຕທີ່ວ່າປີນີ້ກັບປີກາຍເນາະ ດຽວນີ້ເຮົາຊິມາເລືອກເປັນປີ ເປັນ fix year ເນາະ ທົດລອງເອົາ 3 ປີເບິ່ງ 4 ປີເບິ່ງເນາະ ເອົາປີນີ້ 2023 2024 ທຽບໃສ່ 2025 26 ເນາະ ປັບປຸງ ເຮົາຈະໄດ້ເສັ້ນສະແດງມາແລ້ວ. ສັງເກດມັນຈະມີສີສະແດງປີຢູ່ໃນນີ້ເນາະ ຖ້າຫາກເປັນສີສົ້ມແມ່ນ 2023 ເຮົາກໍຈະເຫັນກຣາຟ 2023 ເວນີ້ມັນຈະມີລູກຫຼິ້ນ ສາມາດປິດໄດ້ເສັ້ນອື່ນໆເນາະ ແລ້ວກໍຈະເຫັນແຕ່ເສັ້ນ 2023 ຫຼືວ່າຊິເອົາ 2024 ມາທຽບກັນເນາະ. ເຮົາກໍເຫັນວ່າຂໍ້ມູນ 2024 ກັບ 23 ນີ້ ມາຮອດທ້າຍປີ 23 ນີ້ຫຼຸດລົງ ແຕ່ວ່າເຮົາຈະເຫັນວ່າຂໍ້ມູນເດືອນທັນວາ 2024 ນີ້ເພີ່ມຂຶ້ນເນາະ 2025 ກັບ 26 ມາທຽບໃສ່ກໍໄດ້ 25 ນີ້ຈະທ້າຍປີນີ້ເພີ່ມຂຶ້ນຄືກັນ ເດືອນທັນວາ 2026 ຍັງມີຮອດແຕ່ເດືອນເມສາ. ອັນນີ້ແມ່ນຄວາມສາມາດຂອງແອັບ Data Visualizer ທີ່ວ່າສາມາດເຮັດໄດ້ ທີ່ວ່າມັນຕອບສະໜອງໃນການດຶງຂໍ້ມູນໃຫ້ເຮົາ.